ໜຶ່ງ ພິທີເປີດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ເລີ່ມຕົ້ນ ນະ ບັດນີ້. ຂະບວນປ້າຍຄຳຂວັນຂອງງານ ເຊິ່ງມີເນື້ອໃນວ່າ ຊົມເຊີຍງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 14 ເຖິງວັນທີ 19 ທັນວາ 2025 ຢ່າງສຸດໃຈ. ຖືປ້າຍໂດຍນ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ ຈຳນວນສາມນ້ອງ. ທຸງຊາດໄດ້ລວບລວມເອົາພະລັງອັນອົງອາດກ້າແກ່ນ ໃນການຕໍ່ສູ້ຕ້ານສັດຕູທີ່ເຂົ້າມາຮຸກຮານ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກ ເພື່ອຄວາມເປັນເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ ແລະ ຫວງແຫນຂອງປະຊາຊົນລາວ, ສ່ອງແສງໃຫ້ເຫັນເຖິງຈິດໃຈອັນບໍລິສຸດຜຸດຜ່ອງ ແລະ ໃສແຈ້ງຂອງປະຊາຊົນລາວບັນດາເຜົ່າ. ທຸງກິລາ ໄດ້ລວບລວມຂະບວນປະຕິບັດແຫ່ງການຊຸກຍູ້ສົ່ງເສີມການພັດທະນາວົງການກິລາຄົນພິການລາວເຮົາ, ເຊິ່ງມາຮອດປັດຈຸບັນ ການພັດທະນາກິລາກາຍະກຳຄົນພິການໄດ້ມີບາດກ້າວຂະຫຍາຍຕົວຢ່າງກວ້າງຂວາງ. ພັກ ແລະ ລັດຖະບານກໍໄດ້ຄວາມສຳຄັນ ແລະ ສະໜັບສະໜູນຊຸກຍູ້ຕະຫຼອດມາ, ເຮັດໃຫ້ມີບາດກ້າວຂະຫຍາຍຕົວ, ສ້າງໄດ້ນັກກິລາທີ່ມີພອນສະຫວັນ ແລະ ກ້າວເປັນນັກກິລາລະດັບຊາດ. ທຸງງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ລວມເອົາຄວາມສົມບູນພູນສຸກ, ວັດທະນະທຳທີ່ຫຼາກຫຼາຍ ເປັນສູນລວມຈິດໃຈ, ທັງເປັນປູຊະນີຍະສະຖານ ແລະ ເອກະລັກຄູ່ບ້ານຄູ່ເມືອງຂອງຊາວນະຄອນຫຼວງວຽງຈັນ, ກໍຄືປະຊາຊົນລາວທົ່ວປະເທດ ທີ່ປະດັບດ້ວຍຄວາມເປັນລາວຊາດລາວ ທີ່ມີອາລິຍະທຳໂດດເດັ່ນ, ເດັດດ່ຽວ, ເຂັ້ມແຂງ. ຖືທຸງໂດຍນ້ອງນັກຮຽນຈາກໂຮງຮຽນ ມສ ວຽງຈັນ 60 ນ້ອງ. ຂະບວນກຳມະການຕັດສິນແມ່ນພາກສ່ວນທີ່ສຳຄັນ ເຮັດໃຫ້ການແຂ່ງຂັນໃຫ້ມີຄວາມປອດໃສຍຸຕິທຳ. ກຳມະການຕັດສິນມີໜ້າທີ່ຄວບຄຸມການແຂ່ງຂັນກິລາທຸກປະເພດ ເພື່ອໃຫ້ໄປຕາມກົດລະບຽບ ແລະ ກະຕິກາຂອງການແຂ່ງຂັນທີ່ໄດ້ກຳນົດໄວ້ ໃຫ້ມີຄວາມຍຸຕິທຳ. ມີຈຳນວນທັງໝົດ 242 ທ່ານ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງຄຳມ່ວນ. ນຳໂດຍ ທ່ານປະລິນຍາເອກ ບຸນປອນ ທອງສຸວັນນະລາດ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ເລຂາສະມາຄົມກິລາກາຍະກຳ ແລະ ສະຫະພັນແຂວງ. ຖືທຸງໂດຍ ນາງ ເພັດນາວັນ ສຸວັນນະລາດ, ເປັນນັກກິລາແລ່ນລານ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 65 ທ່ານ, ຍິງ 15 ທ່ານ, ເຂົ້າຮ່ວມແຂ່ງຂັນສີ່ປະເພດກິລາຄື ກິລາແລ່ນລານ, ກິລາລອຍນ້ຳ, ກິລາຍົກນ້ຳໜັກ ແລະ ກິລາດອກປີກໄກ່. ແລະ ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາແຂວງຈຳປາສັກ. ນຳໂດຍ ທ່ານ ວຽງນະຄອນ ບົວລະພັນ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍ ນາງ ໄພມະນີ ສົງຊະນະສີຕາ, ນັກກິລາແລ່ນລານ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 70 ທ່ານ, ຍິງ 17 ທ່ານ, ເຂົ້າຮ່ວມແຂ່ງຂັນຫ້າປະເພດກິລາຄື ແລ່ນລານ, ລອຍນ້ຳ, ຍົກນ້ຳໜັກ, ບານບ້ວງລໍ້ເລື່ອນ ແລະ ບອດເຊຍ. ຍິນດີຕ້ອນຮັບຄະ ນະນຳ, ຄູຝຶກ ແລະ ນັກກິລາຈາກແຂວງສະຫວັນນະເຂດ. ນຳໂດຍ ທ່ານ ຈັນທະລາ ແກ້ວມະນີໄຊ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ຖືທຸງໂດຍ ທ້າວ ຄຳສິງ ຂາວອ່ອນ ນັກກິລາບອດເຊຍ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນທັງໝົດແມ່ນ 49 ທ່ານ, ຍິງເກົ້າທ່ານ, ເຂົ້າຮ່ວມແຂ່ງຂັນສີ່ປະເພດກິລາຄື ກິລາດອກປີກໄກ່, ກິລາຍົກນ້ຳໜັກ, ກິລາບອດເຊຍ ແລະ ກິລາຟັນດາບ. ແລະ ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງສາລະວັນ. ນຳໂດຍ ທ່ານ ແອປີຊານ ລານນາຂວາງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ເລຂາສະມາຄົມກິລາກາຍະກຳແຂວງ. ຖືທຸງໂດຍ ນາງ ເຕ້ຍ ສອນສິນ ນັກກິລາຊຸກນ້ຳໜັກ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 21 ທ່ານ, ຍິງຫ້າທ່ານ, ເຂົ້າຮ່ວມແຂ່ງຂັນສອງປະເພດກິລາຄື ແລ່ນລານ ແລະ ຍົກນ້ຳໜັກ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງເຊກອງ. ນຳໂດຍ ທ່ານ ມະໄລເພັດ ມາດມະນີວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍ ທ້າວ ອະນຸຊາ ສົມບູນທິບ ນັກກິລາແລ່ນລານ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນທັງໝົດ 44 ທ່ານ, ຍິງຫົກທ່ານ, ເຂົ້າຮ່ວມແຂ່ງຂັນສາມປະເພດກິລາຄື ກິລາແລ່ນລານ, ລອຍນ້ຳ ແລະ ກິລາຍົກນ້ຳໜັກ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງໄຊສົມບູນ. ນຳໂດຍ ທ່ານ ທອງສະຫວັດ ວົງສະຫວ່າງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍ ທ້າວ ເນ ຄຳພອງ ນັກກິລາຍົກນ້ຳໜັກ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 16 ທ່ານ, ຍິງສາມທ່ານ, ເຂົ້າຮ່ວມແຂ່ງຂັນສອງປະເພດກິລາຄື ກິລາແລ່ນລານ ແລະ ກິລາຍົກນ້ຳໜັກ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງໄຊຍະບູລີ. ນຳໂດຍ ທ່ານ ບຸນທະວີ ໂສພາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍ ທ້າວ ບຸນປະເສີດ ທີແກ້ວ ນັກກິລາແລ່ນລານ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 18 ທ່ານ, ຍິງເຈັດທ່ານ, ເຂົ້າຮ່ວມແຂ່ງຂັນສອງປະເພດກິລາຄື ກິລາແລ່ນລານ ແລະ ກິລາຍົກນ້ຳໜັກ. ແລະ ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງຊຽງຂວາງ. ນຳໂດຍ ທ່ານ ຄຳພອນ ຍ້ອຍສາຍຄຳ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍ ທ້າວ ສຳນຽງ ທຳມະວົງ ນັກກິລາບານບ້ວງລໍ້ເລື່ອນ. ແຂວງຊຽງຂວາງ ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 45 ທ່ານ, ຍິງ 15 ທ່ານ, ເຂົ້າຮ່ວມແຂ່ງຂັນຫ້າປະເພດກິລາຄື ກິລາແລ່ນລານ, ກິລາລອຍນ້ຳ, ບານບ້ວງລໍ້ເລື່ອນ, ໂກນບານ ແລະ ກິລາບານເຕະ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງບໍລິຄຳໄຊ. ນຳໂດຍ ທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍ ນາງ ດອນ ໄຊຍະຈັກ ນັກກິລາລອຍນ້ຳ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 58 ທ່ານ, ຍິງ 12 ທ່ານ, ເຂົ້າຮ່ວມແຂ່ງຂັນຫ້າປະເພດກິລາຄື ກິລາແລ່ນລານ, ລອຍນ້ຳ, ຍົກນ້ຳໜັກ, ໂກນບານ ແລະ ກິລາຟັນດາບ. ແລະ ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງບໍ່ແກ້ວ. ນຳໂດຍ ທ່ານ ສີວັນ ວິທະຍາ ຫົວໜ້າຂະແໜງກິລາກາຍະກຳ ແລະ ສິລະປະສຶກສາ ພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍ ທ້າວ ຈັນດີ ວົງໄຊ ນັກກິລາແລ່ນລານ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 18 ທ່ານ, ຍິງສາມທ່ານ, ເຂົ້າຮ່ວມແຂ່ງຂັນສາມປະເພດກິລາຄື ແລ່ນລານ, ບອດເຊຍ ແລະ ດອກປີກໄກ່. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງຜົ້ງສາລີ. ນຳໂດຍ ທ່ານ ສົມຈິດທອງ ຈຸມມະລີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ຖືທຸງໂດຍ ທ້າວ ສີວັນສຸກ ເຈັນສຸແຂກ ນັກກິລາແລ່ນລານ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 16 ທ່ານ, ຍິງໜຶ່ງທ່ານ, ເຂົ້າຮ່ວມແຂ່ງຂັນສາມປະເພດກິລາຄື ກິລາແລ່ນລານ, ລອຍນ້ຳ ແລະ ກິລາຍົກນ້ຳໜັກ. ແລະ ຍິນດີຕ້ອນຮັບຄະນະນຳຄູຝຶກ ແລະ ນັກກິລາຈາກແຂວງວຽງຈັນ ນຳໂດຍທ່ານ ພູທອນ ສຸທຳມະວົງ ຫົວໜ້າຂະແໜງກິລາກາຍະກຳ ແລະ ສິລະປະສຶກສາ ພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ກະບີ ຈັນທະບຸນສຸກ ນັກກິລາແລ່ນລານ. ມີຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 57 ທ່ານ, ຍິງ 10 ທ່ານ, ເຂົ້າຮ່ວມແຂ່ງຂັນສາມປະເພດກິລາຄື ແລ່ນລານ, ບານເຕະ ແລະ ຟັນດາບ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງອັດຕະປື. ນຳໂດຍທ່ານ ພົງສະຫວັນ ຄຳສົງກາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ່ານ ແກ້ວເວຫາ ວິໄລສອນ ນັກກິລາລອຍນ້ຳ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 53 ທ່ານ, ຍິງເຈັດທ່ານ, ເຂົ້າຮ່ວມແຂ່ງຂັນສາມປະເພດກິລາຄື ກິລາແລ່ນລານ, ລອຍນ້ຳ ແລະ ກິລາຍົກນ້ຳໜັກ. ຍິນດີຕ້ອນຮັບຄະນະນຳຄູຝຶກ ແລະ ນັກກິລາຈາກແຂວງໄຊສົມບູນ. ຂໍອະໄພນະ ແຂວງອຸດົມໄຊ ນຳໂດຍທ່ານ ບຸນຂານ ວົງສະຫວັນ ຫົວໜ້າຂະແໜງກິລາກາຍະກຳ ແລະ ສິລະປະສຶກສາ ພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ແກ້ວ ພົງມະນີ ນັກກິລາແລ່ນລານ. ມີຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 17 ທ່ານ, ຍິງສອງທ່ານ, ເຂົ້າຮ່ວມແຂ່ງຂັນສີ່ປະເພດກິລາຄື ແລ່ນລານ, ລອຍນ້ຳ, ຍົກນ້ຳໜັກ ແລະ ດອກປີກໄກ່. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງຫົວພັນ. ແຂວງຫົວພັນ ນຳໂດຍທ່ານ ສົມເພັດ ອິນທະສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ສຸຍ ສຸວັນ ນັກກິລາແລ່ນລານ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 10 ທ່ານ, ຍິງສອງທ່ານ, ເຂົ້າຮ່ວມແຂ່ງຂັນສອງປະເພດກິລາຄື ກິລາແລ່ນລານ ແລະ ກິລາລອຍນ້ຳ. ແລະ ຍິນດີຕ້ອນຮັບຄະນະນຳຄູຝຶກ ແລະ ນັກກິລາຈາກແຂວງຫຼວງນ້ຳທາ ນຳໂດຍທ່ານ ທະນົງສັກ ລາດສີທອງ ຫົວໜ້າຂະແໜງກິລາກາຍະກຳ ແລະ ສິລະປະສຶກສາ ພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ບຸນແປງ ແດງມະນີ ນັກກິລາແລ່ນລານ. ມີຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 14 ທ່ານ, ຍິງໜຶ່ງທ່ານ, ເຂົ້າຮ່ວມແຂ່ງຂັນສອງປະເພດກິລາຄື ແລ່ນລານ ແລະ ຍົກນ້ຳໜັກ. ຍິນດີຕ້ອນຮັບຄະນະນຳ, ຄູຝຶກ ແລະ ນັກກິລາຈາກແຂວງຫຼວງພະບາງ ນຳໂດຍທ່ານ ທະລາກອນ ບໍລະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ສຸກິດຕາ ສີສຸລາດ ນັກກິລາບອດເຊຍ. ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 50 ທ່ານ, ຍິງ 12 ທ່ານ, ເຂົ້າຮ່ວມແຂ່ງຂັນຫົກປະເພດກິລາຄື ແລ່ນລານ, ລອຍນ້ຳ, ໂກນບານ, ບອດເຊຍ, ຟັນດາບ ແລະ ກິລາດອກປີກໄກ່. ແລະ ຍິນດີຕ້ອນຮັບຄະນະນຳຄູຝຶກ ແລະ ນັກກິລາຈາກນະຄອນຫຼວງວຽງຈັນ ເຈົ້າພາບ. ນຳໂດຍທ່ານ ສີທົນ ດາວປະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຈັບທຸງໂດຍທ້າວ ແສງ ໄຊສະຫວັນ ນັກກິລາໂກນບານ. ນະຄອນຫຼວງວຽງຈັນສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 141 ທ່ານ, ຍິງ 45 ທ່ານ, ເຂົ້າຮ່ວມແຂ່ງຂັນເກົ້າປະເພດກິລາຄື ແລ່ນລານ, ລອຍນ້ຳ, ຍົກນ້ຳໜັກ, ບານບ້ວງ, ໂກນບານ, ບານເຕະ, ບອດເຊຍ, ຟັນດາບ ແລະ ດອກປີກໄກ່. ຮຽນພະນະທ່ານ, ບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍ, ປັດຈຸບັນນີ້ ກ້ອນກຳລັງໄດ້ເຂົ້າສູ່ສະໜາມເປັນທີ່ຮຽບຮ້ອຍແລ້ວ. ຂໍມອບພິທີດັ່ງກ່າວໃຫ້ກັບທ່ານນາງ ວິໄລວອນ ຈັນທະລາຕີ ຄະນະປະຈຳພັກນະຄອນຫຼວງວຽງຈັນ, ຜູ້ປະຈຳການກອງເລຂາຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ດຳເນີນເປັນຄະນະຈັດຕັ້ງພິທີ. ຂໍຮຽນເຊີນ. ສະບາຍດີບັນດາທ່ານແຂກທີ່ມີກຽດ. ຂໍອະນຸຍາດເຂົ້າສູ່ພິທີຢ່າງເປັນທາງການ. ກ່ອນອື່ນ ຂໍຮຽນເຊີນບັນດາທ່ານການນຳພັກລັດ ແລະ ແຂກທີ່ມີກຽດ ກະລຸນາຢືນຂຶ້ນເພື່ອກະກຽມເຄົາລົບທຸງຊາດ. ທັງໝົດ ກົງ ເຄົາລົບທຸງ. ເຊີນພັກ. ຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານແຂກຜູ້ມີກຽດທັງພາຍໃນ ແລະ ຕ່າງປະເທດ, ບັນດາທ່ານຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ຕາງໜ້າພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ວິໄລວອນ ຈັນທະລາຕີ ຜູ້ປະຈຳການກອງເລຂາຄະນະຮັບຜິດຊອບຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຮູ້ສຶກເປັນກຽດຢ່າງສູງທີ່ໄດ້ຮັບມອບໝາຍຈາກຄະນະປະທານ ໃຫ້ເປັນຄະນະຈັດຕັ້ງພິທີທາງການໃນພິທີສຸດທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້. ບັນດາທ່ານທີ່ເຄົາລົບ ແລະ ນັບຖື, ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບໃນຄັ້ງນີ້ ໄດ້ຈັດຂຶ້ນພາຍໃຕ້ບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຍັງຢູ່ໃນບັນຍາກາດເບີກບານມ່ວນຊື່ນ ກັບການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຍິ່ງໃຫຍ່ ແລະ ສະຫງ່າງາມ ແລະ ບັນຍາກາດສະເຫຼີມສະຫຼອງວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ພ້ອມກັບການສ້າງຂະບວນການແຂ່ງຂັນອອກແຮງງານ ສ້າງຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງເປັນຂະບວນຟົດຟື້ນມ່ວນຊື່ນ. ໃນພິທີເປີດງານມະຫະກຳກິລາຄົນພິການແຫ່ງຊາດ ທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ຂໍສະແດງຄວາມຍິນດີຕ້ອນຮັບ ພະນະທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມກຳນັບຊົມເຊີຍຢ່າງສຸດໃຈ. ຂ້າພະເຈົ້າຂໍອະນຸຍາດຮຽນສະເໜີ ທ່ານເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານ, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຮ່ວມຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4, ມີບັນດາທ່ານເລຂາທິການສູນກາງພັກ, ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ເລຂາຄະນະພັກແຂວງ, ລັດຖະມົນຕີ, ຮອງລັດຖະມົນຕີ, ການນຳຂອງບັນດາກະຊວງ, ອົງການທຽບເທົ່າ, ບັນດາທ່ານການນຳຂັ້ນແຂວງ, ການນຳຂັ້ນເມືອງ, ຫົວໜ້າຄະນະນຳນັກກິລາ, ປະທານ, ຮອງປະທານຄະນະກຳມະການພາຣາແລມປິກແຫ່ງຊາດ, ປະທານ, ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ອະດີດການນຳພັກລັດ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ອົງການຈັດຕັ້ງທາງສັງຄົມ, ຄູຝຶກ, ນັກກິລາ, ນ້ອງນັກຮຽນ, ນັກສຶກສາ ແລະ ຕາງໜ້າມວນຊົນຊາວນະຄອນຫຼວງວຽງຈັນ ກໍໄດ້ໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຊົມເຊີຍ. ຕໍ່ໄປ, ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຮຽນເຊີນທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໃຫ້ກຽດຂຶ້ນກ່າວລາຍງານການກະກຽມຄວາມພ້ອມການຈັດງານໃນຄັ້ງນີ້. ຂໍຮຽນເຊີນ. ຂໍຮຽນບັນດາທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດທີ່ນັບຖື. ກ່ອນອື່ນ, ຂ້າພະເຈົ້າຂໍຕາງໜ້າໃຫ້ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນທຸກຂັ້ນ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ ແລະ ຄະນະກຳມະການຈັດງານມະຫະກຳກິລາແຫ່ງຊາດ, ກິລາແຫ່ງຊາດຄົນພິການຄັ້ງທີ 4 ຂໍສະແດງຄວາມຄຳນັບຊົມເຊີຍ, ຍິນດີຕ້ອນຮັບຢ່າງອົບອຸ່ນ ແລະ ຮູ້ບຸນຄຸນເປັນຢ່າງສູງ ຕໍ່ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ບັນດາທ່ານຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ຄະນະນຳຂັ້ນແຂວງ, ນະຄອນຫຼວງ, ຕາງໜ້າອົງການຈັດຕັ້ງທາງສັງຄົມ, ອົງການຈັດຕັ້ງສາກົນປະຈຳ ສປປ ລາວ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ບັນດາທ່ານຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ ແລະ ເຈົ້າໜ້າທີ່ອື່ນໆ ເພື່ອກ້າວເຂົ້າສູ່ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ. ຂໍສະແດງຄວາມຕ້ອນຮັບຢ່າງສຸດອົກສຸດໃຈ. ງານມະຫະກຳກິລາແຫ່ງຊາດຄົນພິການ ແມ່ນການແຂ່ງຂັນກິລາຫຼາຍປະເພດຮ່ວມກັນຕາມລະບຽບກຳນົດ, ແມ່ນຈັດຂຶ້ນໃນທຸກໆ 3 ປີ ພາຍຫຼັງສິ້ນສຸດການແຂ່ງຂັນກິລາແຫ່ງຊາດແຕ່ລະຄັ້ງ, ເພື່ອເປັນການສົ່ງເສີມສິດທິຄວາມເທົ່າທຽມໃນການປະກອບສ່ວນເຂົ້າຮ່ວມການເຄື່ອນໄຫວກິລາກາຍະກຳ ເພື່ອສຸຂະພາບມິດຕະພາບຂອງມວນມະນຸດເຮົາ. ການຈັດງານຄັ້ງນີ້ແມ່ນເພື່ອແນໃສ່ໃຫ້ສຸຂະພາບຂອງທຸກຄົນແຂງແຮງ, ໄດ້ຄວາມຊົງຈຳທີ່ດີ, ໄດ້ມີຈິດມິດຕະພາບແບບສະຫາຍອ້າຍນ້ອງ, ເພື່ອນຮ່ວມຊາດດຽວກັນ. ສຳຄັນແມ່ນໃຫ້ທຸກຄົນໃນສັງຄົມໄດ້ຮັບຮູ້ເຂົ້າໃຈຕໍ່ບົດບາດຄວາມສາມາດຂອງຄົນພິການໃນເວທີສາກົນ, ກໍຄືໃນຂະບວນກິລາກາຍະກຳທັງພາຍໃນ ແລະ ຕ່າງປະເທດ, ເປັນຜົນງານປະກອບສ່ວນທີ່ສຳຄັນເຂົ້າໃນການສ້າງສາພັດທະນາວົງການກິລາລາວ. ການຈັດງານຄັ້ງນີ້ເປັນການຄັດເລືອກເອົານັກກິລາທີ່ມີພອນສະຫວັນ, ຄັດເລືອກນັກກິລາທີ່ມີຜົນງານພົ້ນເດັ່ນ ເພື່ອສ້າງເປັນນັກກິລາລະດັບຊາດ ສົ່ງເຂົ້າຮ່ວມແຂ່ງຂັນກິລາຄົນພິການໃນລະດັບຕ່າງໆ ຢູ່ໃນພາກພື້ນ ແລະ ສາກົນ. ພິເສດຄັ້ງນີ້ແມ່ນຈະໄດ້ຄັດເລືອກເອົານັກກິລາເພື່ອເຂົ້າຮ່ວມແຂ່ງຂັນໃນລະດັບອາຊຽນພາຣາເກມຄັ້ງທີ 13 ທີ່ຈະໄດ້ຈັດຂຶ້ນຢູ່ລາຊະອານາຈັກໄທໃນເດືອນມັງກອນປີ 2026 ທີ່ຈະມາເຖິງນີ້. ຍ້ອນເຫັນໄດ້ຄວາມໝາຍຄວາມສຳຄັນໃນການສົ່ງເສີມວຽກງານດັ່ງກ່າວ, ບັນດາຂະແໜງການຂັ້ນສູນກາງຕະຫຼອດຮອດທ້ອງຖິ່ນ ຈຶ່ງໄດ້ຮ່ວມກັນຈັດງານມະຫະກຳກິລາຄົນພິການແຫ່ງຊາດຂຶ້ນຢ່າງຕໍ່ເນື່ອງ. ຜ່ານມາໄດ້ຈັດຂຶ້ນສາມຄັ້ງ, ຄັ້ງທີ 1 ປີ 2012 ທີ່ແຂວງຫຼວງພະບາງ, ຄັ້ງທີ 2 ຈັດຂຶ້ນໃນ 2015 ທີ່ແຂວງອຸດົມໄຊ, ຄັ້ງທີ 3 ຈັດຂຶ້ນທີ່ແຂວງຊຽງຂວາງ ແລະ ຄັ້ງທີ 4 ນີ້ໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນໃນວັນທີ 14 ຫາ ທີ 19 2025. ພາຍຫຼັງທີ່ໄດ້ຮັບຖືກແຕ່ງຕັ້ງມອບໝາຍຈາກລັດຖະບານ, ຄະນະນຳນະຄອນຫຼວງຮ່ວມກັບກະຊວງສຶກສາທິການ ແລະ ກິລາ, ຄະນະຮັບຜິດຊອບລະດັບຊາດຈັດງານແຂ່ງຂັນ, ກະກຽມຄວາມພ້ອມຮອບດ້ານ, ມີການແບ່ງງານ, ແບ່ງຄວາມຮັບຜິດຊອບໃຫ້ບັນດາກຳມະການ, ອະນຸກຳມະການຝ່າຍຕ່າງໆ ທັງໝົດເຈັດກຳມະການ ແລະ 24 ອະນຸກຳມະການ. ເພື່ອດຳເນີນແຕ່ການແຕ່ລະໜ້າວຽກ ເຊັ່ນ ດ້ານພື້ນຖານໂຄງລ່າງ, ສະໜາມແຂ່ງຂັນ, ສະຖານທີ່ພັກເຊົາຂອງນັກກິລາ ແລະ ວຽກງານຮອບດ້ານ ແລະ ສືບຕໍ່ນຳໃຊ້ສິ່ງອຳນວຍຄວາມສະດວກຕ່າງໆ ໃນການແຂ່ງຂັນ ແລະ ຜົນສຳເລັດຂອງການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນເດືອນພະຈິກທີ່ຜ່ານມາ. ມາຮອດເວລານີ້ແມ່ນມີຄວາມພ້ອມຮອບດ້ານ, ສາມາດດຳເນີນການແຂ່ງຂັນຕາມລະບຽບການໄດ້ກຳນົດໄວ້ທຸກປະການ. ຜ່ານການກະກຽມໃນແຕ່ລະໄລຍະ, ເຖິງແມ່ນວ່າພວກເຮົາມີຄວາມຫຍຸ້ງຍາກຈຳນວນໜຶ່ງ ແລະ ບໍ່ອາດຫຼີກລ່ຽງໄດ້ຄວາມຂາດຕົກບົກຜ່ອງໃນການກະກຽມຕ່າງໆ, ໃນການຕ້ອນຮັບ, ການອຳນວຍຄວາມສະດວກ, ການໄປມາຂອງຄະນະນຳນັກກິລາ ແລະ ພາກສ່ວນກ່ຽວຂ້ອງ. ທາງ ຄະນະເຈົ້າພາບ ກໍຂໍອະໄພນຳບັນດາທ່ານ. ບັນດາທ່ານທີ່ນັບຖື ແລະ ຮັກແພງ, ໃນການແຂ່ງຂັນກິລາທັງໝົດໃນຄັ້ງນີ້ມີເກົ້າປະເພດກິລາ, ໜຶ່ງ ກິລາຍົກນ້ຳໜັກ, ສອງ ກິລາແລ່ນລານ, ສາມ ກິລາລອຍນ້ຳ, ສີ່ ກິລາບັ້ນບ້ວງລໍ້ເລື່ອນ, ຫ້າ ກິລາໂກນບານ, ຫົກ ກິລາບອສເບຍ, ເຈັດ ກິລາເຕະບານເຕະຄົນພິການຕາຫ້າຄົນ, ແປດ ກິລາດອກປີກໄກ່ ແລະ ເກົ້າ ກິລາຟັນດາບ. ໂດຍການແບ່ງອອກເປັນ 172 ລາຍການແຂ່ງຂັນ, ຊິງຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງ ຢ່າງລະ 172 ຫຼຽນ. ສຳລັບສະຖານທີ່ແຂ່ງຂັນໄດ້ກຳນົດເອົາແປດເດີ່ນແຂ່ງຂັນ, ໜຶ່ງ ເດີ່ນຮົ່ມສະໝົນໄຊ ມະຫາວິທະຍາໄລແຫ່ງຊາດ ຄື ນະ ທີ່ນີ້, ສອງ ເດີ່ນຮົ່ມບູຢອງ ຢູ່ ມຊ, ສາມ ສະໜາມກິລາແຫ່ງຊາດຫຼັກ 16, ສີ່ ສະໜາມກິລາກາງຂອງ ມຊ, ຫ້າ ເດີ່ນກິລາບານບ້ວງ ສູນການແພດຟື້ນຟູໜ້າທີ່ການ ຖະໜົນພູວຽງ, ຫົກ ເດີ່ນບານເຕະຫຍ້າທຽມສະຖາປັດ ທີ່ ມຊ, ເຈັດ ເດີ່ນກິລາໃນຮົ່ມ ມຊ ແລະ ແປດ ເດີ່ນກິລາໂອລິມປາເຊຍ ມຊ. ມີຄະນະນັກກິລານະຄອນຫຼວງ ແລະ 17 ແຂວງເຂົ້າຮ່ວມ, ໃນນັ້ນມີຄະນະນຳ, ຄູຝຶກ, ຜູ້ຊ່ວຍ 395 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດ 708 ທ່ານ. ບັນດາທ່ານທີ່ນັບຖື, ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານ ແລະ ມວນຊົນຊາບວ່າ ງານມະຫະກຳກິລາແຫ່ງຊາດຄົນພິການຄັ້ງທີ 4 ໄດ້ເລີ່ມຕົ້ນແຂ່ງຂັນຕົວຈິງແຕ່ວັນທີ 13 ມາຮອດມື້ນີ້ແມ່ນພິທີເປີດມະຫະກຳກິລາຄົນພິການແຫ່ງຊາດຢ່າງເປັນທາງການ, ເຊິ່ງການແຂ່ງຂັນຈະໄດ້ສືບຕໍ່ໄປຮອດວັນທີ 18 ແລະ ມື້ປິດພິທີທາງການຈະໄດ້ຈັດຂຶ້ນໃນວັນທີ 19 ທັນວາ 2025. ແລະ ຂໍຖືໂອກາດທີ່ມີຄວາມໝາຍນີ້ ຮຽກຮ້ອງມາຍັງພໍ່ແມ່ພີ່ນ້ອງ, ໂດຍສະເພາະຊາວນະຄອນຫຼວງວຽງຈັນ ໄດ້ເຊີດຊູຄວາມເປັນເຈົ້າການ, ເປັນເຈົ້າພາບທີ່ດີ, ເຮັດໃຫ້ງານຄັ້ງນີ້ດຳເນີນໄປດ້ວຍຜົນສຳເລັດຕາມລະດັບຄາດໝາຍ. ອີກເທື່ອໜຶ່ງ, ຕາງໜ້າຄະນະຮັບຜິດຊອບຈັດງານ ແລະ ໃນນາມປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງມາຍັງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າໃຫ້ແກ່ພັກລັດຖະບານ ໃຫ້ກຽດເຂົ້າຮ່ວມງານທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້. ຂໍສະແດງຄວາມຂອບໃຈມາຍັງບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າຮ່ວມໃນພິທີເປີດການແຂ່ງຂັນ. ຂໍຂອບໃຈມາຍັງບັນດາບໍລິສັດຫ້າງງານທີ່ເປັນຜູ້ອຸປະຖຳຫຼັກ ແລະ ຜູ້ໃຫ້ການອຸປະຖຳອື່ນໆ, ຕະຫຼອດຮອດພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ທີ່ໄດ້ໃຫ້ການສະໜັບສະໜູນປະກອບສ່ວນຊຸກຍູ້ທາງດ້ານວັດຖຸ ແລະ ຈິດໃຈ, ເຮັດໃຫ້ສາມາດຈັດງານໃນຄັ້ງນີ້ໄດ້. ຂໍອວຍພອນໄຊອັນປະເສີດມາຍັງບັນດາທ່ານການນຳພັກລັດຂັ້ນສູນກາງ, ທ້ອງຖິ່ນ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ບັນດາທ່ານຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ, ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ຈົ່ງມີສຸຂະພາບພະລານາໄມທີ່ສົມບູນ, ມີຜົນສຳເລັດໃນໜ້າທີ່ວຽກງານທຸກປະການ ແລະ ພ້ອມກັນຊ່ວຍຊົມຊ່ວຍແຊກິລາໃນຄັ້ງນີ້ ໃຫ້ມີບັນຍາກາດເປັນຂະບວນຟົດຟື້ນ, ມີໄມຕີຈິດມິດຕະພາບ, ໄດ້ຮັບການພັດທະນາທີ່ດີຕໍ່ກັນ. ມາ ນະ ໂອກາດນີ້, ການກະກຽມທຸກດ້ານແມ່ນໄດ້ມີຄວາມພ້ອມແລ້ວ. ໃນໂອກາດອັນສະຫງ່າລາສີ ແລະ ເປັນສິລິມົງຄຸນນີ້, ຂ້າພະເຈົ້າໃນນາມປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຂໍຖືເປັນກຽດຢ່າງສູງ ຮຽນເຊີນທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຽດຂຶ້ນກ່າວເປີດງານຢ່າງເປັນທາງການ. ຂໍຖືເປັນກຽດຮຽນເຊີນ. ທ່ານແຂກທີ່ມີກຽດ, ເພື່ອນມິດສະຫາຍ ທັງພາຍໃນ ແລະ ຕ່າງປະເທດ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍມາຍັງນະຄອນຫຼວງວຽງຈັນ ໃນຖານະເຈົ້າພາບ, ກະຊວງສຶກສາທິການ ແລະ ກິລາ, ຄະນະຮັບຜິດຊອບຈັດງານ ແລະ ຄະນະນັກກິລາຄົນພິການ ທີ່ໄດ້ເປັນເຈົ້າການໃນການກະກຽມຄວາມພ້ອມຮອບດ້ານ, ສາມາດເຮັດໃຫ້ງານມະຫະກຳກິລາໃນຄັ້ງນີ້ໄດ້ໄຂຂຶ້ນຕາມກຳນົດເວລາທີ່ວາງໄວ້. ພັກລັດຂອງພວກເຮົາເຫັນແຈ້ງຕໍ່ບົດບາດຄວາມສຳຄັນຂອງຄົນພິການ, ຈຶ່ງໄດ້ຈັດງານແຂ່ງຂັນກິລາຄັ້ງນີ້ຂຶ້ນ ເພື່ອສົ່ງເສີມຄວາມເທົ່າທຽມກັນລະຫວ່າງຄົນພິການ ແລະ ບໍ່ພິການ. ຂ້າພະເຈົ້າຫວັງວ່າ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໃນຄັ້ງນີ້ ຈະປະສົບຜົນສຳເລັດຢ່າງຈົບງາມ ແລະ ໂອບເອື້ອດ້ວຍຄວາມສາມັກຄີ, ມິດຕະພາບ ແລະ ຄວາມເບີກບານມ່ວນຊື່ນ. ນະໂອກາດອັນສະຫງ່າລາສີ ແລະ ໄດ້ເລີກງາມຍາມດີແລ້ວ, ຂ້າພະເຈົ້າຂໍປະກາດເປີດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໃນຄັ້ງນີ້ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ບັນດາທ່ານທີ່ເຄົາລົບ ແລະ ນັບຖື, ມາຮອດເວລານີ້, ພິທີທາງການງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ເປີດຂຶ້ນຢ່າງເປັນທາງການແລ້ວ. ຕາງໜ້າຄະນະຈັດຕັ້ງພິທີ, ຂໍສະແດງຄວາມຂອບໃຈມາຍັງພະນະທ່ານນາຍົກລັດຖະມົນຕີ ພ້ອມພັນລະຍາ, ບັນດາທ່ານການນຳພັກລັດ ພ້ອມດ້ວຍແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດຄູຝຶກ, ນັກກິລາ, ນັກຮຽນ, ນັກສຶກສາທຸກພາກສ່ວນ, ຕາງໜ້າມວນຊົນຊາວນະຄອນຫຼວງວຽງຈັນ ທີ່ໄດ້ໃຫ້ກຽດເຂົ້າຮ່ວມພິທີເປີດງານໃນຄັ້ງນີ້. ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນທຸກໜ້າທີ່ວຽກງານທຸກປະການ. ນະໂອກາດຕໍ່ໄປນີ້, ຂ້າພະເຈົ້າຂໍມອບການດຳເນີນລາຍການໃຫ້ແກ່ໂຄສົກພາກສະໜາມ ສືບຕໍ່ດຳເນີນຕາມວາລະພິທີ. ຂໍຂອບໃຈ. ບັນດາທ່ານທີ່ເຄົາລົບ, ວາລະຕໍ່ໄປນີ້ແມ່ນພິທີແລ່ນທວນໄຟ. ຂໍເຊີນນັກກິລາເຂົ້າສູ່ສະໜາມ. ທ້າວສົມເພັດ ໂພທິດາ ນັກກິລາແລ່ນລັດທີມຊາດລາວ ໄດ້ເຂົ້າຮ່ວມໃນການແຂ່ງຂັນໃນອະນຸພາກພື້ນ, ພາກພື້ນ ແລະ ສາກົນ ເຊິ່ງມີຜົນງານດັ່ງນີ້: ໄດ້ຮັບສາມຫຼຽນທອງ ງານແຂ່ງຂັນກິລາອາຊຽນພາຣາກອນ 2022 ທີ່ປະເທດອິນໂດເນເຊຍ ແລະ ຮັບສອງຫຼຽນທອງ ງານແຂ່ງຂັນກິລາແຫ່ງຊາດຄັ້ງທີ 11 ທີ່ສອງຄົນພິການທົ່ວແຂວງຊຽງຂວາງ ແລະ ຮັບສອງຫຼຽນຄຳ ງານແຂ່ງຂັນກິລາແຫ່ງຊາດຄົນພິການແຂວງຊຽງຂວາງຄັ້ງທີ 3 ປີ 2024 ແລະ ຮັບສາມຫຼຽນເງິນ ໃນງານໄທແລນ 2023 ຄັ້ງທີ 1 ທີ່ນະຄອນລາຊະສີມາ ອິນເຕີເນຊັນນອລ ແລະ ພາຣາແອັດເລຕິກ ທີ່ປະເທດໄທ ແລະ ຮັບສອງຫຼຽນທອງແດງ ງານແຂ່ງຂັນກິລາອາຊຽນພາຣາເກມ ທີ່ປະເທດກຳປູເຈຍ ປີ 2023 ແລະ ຮັບສອງຫຼຽນເງິນໃນງານໄທແລນ 2024 ທີ່ນະຄອນລາຊະສີມາ ອິນເຕີເນຊັນນອລ ພາຣາແອັດເລຕິກ ປະເທດໄທ ແລະ ຮັບສີ່ຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 18 ປີ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ຮັບສາມຫຼຽນເງິນ ໃນງານໄທແລນ 2025 ຄັ້ງທີ 3 ທີ່ນະຄອນລາຊະສີມາ ອິນເຕີເນຊັນນອລ ພາຣາແອັດເລຕິກ ປະເທດໄທ. ເປວໄຟຂອງງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນ ເພື່ອເປັນຄວາມຮຸ່ງເຮືອງເຫຼືອງເຮືອງໃນຍຸກສະໄໝຂອງການພັດທະນາປະເທດຊາດ. ເປວໄຟແຫ່ງຄວາມສາມັກຄີ ໄດ້ສ່ອງແສງເຖິງການນຳພາຂອງພັກລັດ, ຄວາມເປັນເຈົ້າຂອງປະຊາຊົນຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວບັນດາເຜົ່າ ໄປສູ່ຜົນສຳເລັດຂອງການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃຫ້ປະສົບຜົນສຳເລັດຢ່າງສະຫງ່າງາມ. ບັນດາທ່ານແຂກທີ່ມີກຽດ, ຕໍ່ໄປແມ່ນພິທີປະຕິຍານຕົນຂອງຜູ້ຕາງໜ້າກຳມະການຕັດສິນ ແລະ ນັກກິລາ. ນກ້ອງສວນສະໜາມ ເຄື່ອນຍ້າຍອອກຈາກສະໜາມ ແລະ ຂຶ້ນນັ່ງຊົມຢູ່ອັດສະຈັນ. ຂໍຮຽນພະນະທ່ານ, ບັນດາທ່ານແຂກຜູ້ມີກຽດ, ອັນດັບຕໍ່ໄປນີ້ແມ່ນການສະແດງສິລະປະວັດທະນະທຳ ໃນພິທີເປີດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ. ຊຶ່ງລາຍການສະແດງສິລະປະວັດທະນະທຳເພື່ອຊົມເຊີຍງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນ ພາຣາເກມ 2025 ມີສາມລາຍການ. ລາຍການທີໜຶ່ງ ແມ່ນບົດຟ້ອນທີ່ມີຊື່ວ່າ ເຂົ້າໜຽວສຽງແຄນ ສະແດງໂດຍນັກຮຽນພິການຫູ ແລະ ປາກກືກ ຈາກໂຮງຮຽນສຶກສາຄົນພິການນະຄອນຫຼວງວຽງຈັນ ຈຳນວນ 21 ນ້ອງ, ເສບດົນຕີ ແລະ ຮ້ອງປະກອບໂດຍນັກເສບ ແລະ ນັກຮ້ອງພິການຕາຈາກສູນບໍລິການຄົນພິການ. ເນື້ອໃນບົດສະແດງໃຫ້ເຖິງຄວາມທີ່ພວກເຮົາທີ່ເປັນຄົນລາວ ພາກພູມໃຈໃນສຽງແຄນລາວທີ່ເປັນມໍລະດົກໂລກ. ແຄນລາວເປັນເຄື່ອງດົນຕີໜຶ່ງທີ່ເປັນສັນຍະລັກຂອງປະເທດລາວເຮົາ. ບ່ອນໃດມີສຽງແຄນ, ບ່ອນໃດກິນເຂົ້າໜຽວຈ້ຳປາແດກ, ບ່ອນນັ້ນແມ່ນຄົນລາວ. ແຄນລາວປຽບເໝືອນປະຊາຊົນລາວບັນດາເຜົ່າແຕ່ເໜືອຮອດໃຕ້ ກອດກ້ຽວປະສານຄວາມສາມັກຄີຮັກແພງ, ຮັກວັດທະນະທຳຮີດຄອງປະເພນີ, ຮັກບ້ານເກີດເມືອງນອນ. ປະຊາຊົນລາວທີ່ຢູ່ໃກ້ຫຼືໄກ ຍັງຮັກ ແລະ ຫວງແຫນປະເທດຊາດຂອງລາວເຮົາເອີຍ. ຕໍ່ໄປນີ້ ຂໍເຊີນບັນດາທ່ານຮັບຊົມ ແລະ ເບີກບານມ່ວນຊື່ນກັບການສະແດງໄດ້ແລ້ວ ນະ ບັດນີ້. ທີ່ຜ່ານໄປແລ້ວນັ້ນກໍແມ່ນການສະແດງຂອງນ້ອງໆເນາະ ທີ່ວ່າເປັນຄົນພິການ ຫູໜວກ ແລະ ຕາບອດ, ແຕ່ນ້ອງໆກໍໄດ້ສະແດງຄວາມສາມາດໃຫ້ບັນດາຍາດໄດ້ຮັບຊົມ ຜ່ານບົດຟ້ອນງາມໆ ໃນບົດຟ້ອນທີ່ມີຊື່ວ່າ ເຂົ້າໜຽວສຽງແຄນ. ແມ່ນແລ້ວເນາະ, ເຖິງວ່ານ້ອງໆຈະຫູໜວກ ປາກກືກ, ແຕ່ວ່ານ້ອງໆທັງໝົດກໍລ້ວນແລ້ວແຕ່ມີຄວາມສາມາດໃນການຟ້ອນລຳ ສະແດງອອກເຖິງວັດທະນະທຳອັນດີງາມຂອງຊາດ. ສະນັ້ນຂໍສຽງຕົບມືກັບການສະແດງທີ່ຜ່ານໄປອີກຄັ້ງໜຶ່ງ. ແລະ ການສະແດງກ້າວເຂົ້າມາທາງດ້ານໃນສະໜາມ ກໍແມ່ນການຟ້ອນທີ່ບັນດາທ່ານຈະໄດ້ຮັບຊົມຕໍ່ໄປ ແມ່ນຊື່ວ່າ ບົດຟ້ອນປະກອບເພງສະເໜ່ເມືອງລາວ ປະດິດບົດຟ້ອນໂດຍຄູຝຶກຈາກວິທະຍາໄລສິລະປະສຶກສາ, ສະແດງໂດຍນັກສຶກສາຈາກມະຫາວິທະຍາໄລແຫ່ງຊາດ ຈຳນວນ 111 ນ້ອງ. ເນື້ອໃນບົດຟ້ອນແມ່ນຈະສ່ອງແສງເຖິງຄວາມງົດງາມທາງດ້ານສິລະປະວັດທະນະທຳ ແລະ ຮີດຄອງປະເພນີທີ່ມີເອກະລັກສະເພາະຂອງຄົນລາວ, ເຊິ່ງສະແດງອອກທາງດ້ານການນຸ່ງຖື, ສຽງເພງ, ຂັບລຳຂອງທ້ອງຖິ່ນ ແລະ ບຸນປະເພນີຂອງຊົນເຜົ່າຕ່າງໆ ຕັ້ງແຕ່ເໜືອຕະຫຼອດໃຕ້, ສະແດງຄວາມສະຫງ່າງາມ, ອ່ອນຊ້ອຍ ແລະ ມີເອກະລັກຂອງແຕ່ລະຊົນເຜົ່າຢູ່ໃນ ສປປ ລາວ. ຂໍເຊີນບັນດາທ່ານຮັບຊົມ ແລະ ຂໍສຽງຕົບມືໃຫ້ກັບການສະແດງຕໍ່ໄປນີ້. ສອນດີເຊກອງ. ແສນຊື່ນໃຈເມື່ອໄດ້ມາເຫັນ ເປັນບຸນຕາທີ່ມາເຫັນເຊກອງ ງາມພີ່ນ້ອງເສື້ອ ດເມືອງພວນອັນສາວສາ ງາມເໝືອນດັ່ງດອກຟ້າ ຢາກຈະເວົ້າແອວນຳລະນ້ອງເອີຍ. ທີ່ຜ່ານໄປແລ້ວນັ້ນກໍແມ່ນການສະແດງບົດຟ້ອນສະເໜ່ເມືອງລາວ ເຊິ່ງເປັນການສະແດງຂອງທ້ອງຖິ່ນ ແລະ ບຸນປະເພນີຊົນເຜົ່າຕ່າງໆ ຕັ້ງແຕ່ເໜືອຈົນເຖິງໃຕ້ພາຍໃນ ສປປ ລາວ ຂອງພວກເຮົານັ້ນເອງ. ການສະແດງຕໍ່ໄປແມ່ນການສະແດງເຕັ້ນເຊຍ ທີ່ມີຊື່ວ່າ ສາມັກຄີ ມີພະລັງ ແລະ ຄວາມຫວັງ ປະດິດອອກແບບໂດຍຄູຝຶກຈາກວິທະຍາໄລສິລະປະສຶກສາ ສະແດງໂດຍນັກຮຽນຈາກ ມສ ສາທິດ ແລະ ວິທະຍາໄລການເຕັ້ນຮ່ວມທີມຊາດລາວ ຜູ້ໃດສົນໃຈໃຫ້ຕິດຕາມຮ່ວມກັນ ເປັນຈິດເປັນໃຈດຽວ ມີຈຸດປະສົງ ມີຜົນຜະລິດເປັນອາລົມດຽວ ເພື່ອໃຫ້ວຽກງານໃນເບື້ອງຕໍ່ເນື່ອງມີຄວາມຫວັງ ວ່າຈະສະເໜີສະເໜີໃຫ້ສາມາດບັນລຸໄດ້ ໃຫ້ຜົນສຳເລັດຢ່າງຈົບງາມ. ຮຽນເຊີນບັນດານັກສະແດງ ແລະ ຂໍສຽງຕົບມືໃຫ້ກັບການສະແດງທັງໝົດທີ່ຜ່ານໄປນີ້. ຂໍເຊີນນັກສະແດງປະຈຳທີ່ທາງດ້ານໜ້າຂອງເວທີ ແລະ ເປັນນັກຮຽນປະຈຳທີ່ ເປັນນັກຮຽນປະຈຳທີ່ ແລະ ຮ່ວມຖ່າຍຮູບໃນເຕີມເຕັມດ້ວຍ. ຂໍເຊີນບັນດາທ່ານ ເຊີນບັນດາທ່ານ ເຊີນທ່ານທີ່ກຳລັງເປັນຜູ້ບັນຍາ ບັນດາທ່ານການນຳປະຈຳທີ່ ເພື່ອຮ່ວມຖ່າຍຮູບເປັນທີ່ລະນຶກໃນຕອນທ້າຍຂອງພິທີ ໃນງານກິລາຄົນພິການແຫ່ງຊາດຄັ້ງທີ ສະເໝີພາບ.